ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີພີ່ນ້ອງທີ່ຢູ່ຝັ່ງໄທ. ມື້ນີ້ມາຫາລຸງອາດອີກວັນໜຶ່ງ ຫຼັງຈາກທີ່ວານນີ້ກະໄດ້ມາສົ່ງຢາໃຫ້ເພິ່ນ. ມື້ນີ້ຊິມາຖາມອາການຂອງການກິນຢາ ຮູ້ສຶກຈັ່ງໃດ? ສະບາຍດີລຸງອາດ. ສະບາຍດີບ່າວນົງ ສະບາຍດີ ໂດຍ ຜູ້ໃຫຍ່ ແລະກະ FC ທຸກທ່ານ ທັງໃນ ແລະ ຕ່າງປະເທດເນາະ. ເປັນຈັ່ງໃດ ກິນຢາໃນຄືນທຳອິດ? ລວມແລ້ວກະເມັດໜຶ່ງພໍດີເນາະ ກິນມື້ແລງວານນີ້ເຄິ່ງໜຶ່ງ ກິນມື້ເຊົ້ານີ້ເຄິ່ງໜຶ່ງ ລວມເມັດໜຶ່ງ. ໂອ້ ກະຍັງຢູ່ສ່ຳນີ້ແຫຼະບ່າວນົງເອີຍ. ກະໄດ້ຍິນ ເຫັນ FC ຜູ້ໜຶ່ງເພິ່ນວ່າຢູ່ເນາະ. ເອົາ ພໍ່ແມ່ພີ່ນ້ອງ ສະຫວັດດີເດີ ສະຫວັດດີ ສະບາຍດີ. ພໍດີ FC ຜູ້ໜຶ່ງເພິ່ນວ່າ ກິນເຄິ່ງເມັດ ແມ່ນບໍ່? ຄົນລະປ່ຽງເລີຍນະ. ໂດຍ ບ່າວນົງ ໂດຍ ຊື້ຈີ່ຫຼອນນະ ໃສ່ແກງໜໍ່ໄມ້ນີ້. ໂດຍ ໂດຍ ດຽວທຳລາຍການອັນນີ້ກ່ອນ ບັນທຶກວິດີໂອກ່ອນແປັບໜຶ່ງ. ພໍດີເພິ່ນວ່າກິນ ກິນເຄິ່ງເມັດ ກິນເຄິ່ງເມັດໂລດ ເພາະວ່າອາການເພິ່ນຖືວ່າໜັກ ບໍ່ໄດ້ກິນຫຼາຍວ່າຊັ້ນເຖາະ ບໍ່ໄດ້ກິນດົນແລ້ວ ບໍ່ໄດ້ກິນຫຼາຍປີແລ້ວເນາະ. ໂດຍ ປີໜຶ່ງບໍ່? ບໍ່ໄດ້ກິນປີໜຶ່ງບໍ່? ບໍ່ຮອດ ບໍ່ ບໍ່ຮອດ ເດືອນ 12 ປີທີ່ແລ້ວ. ໂອ້ ເດືອນ ກໍປະມານ 12 6-7 ເດືອນ 6-7 ເດືອນ ບໍ່ໄດ້ກິນມາ 6-7 ເດືອນ ສ່ຳນີ້ເພິ່ນນະ. ຖ້າຄົບປີມັນຊິສ່ຳໃດເນາະ. ກິນໄປແລ້ວໃນຮ່າງກາຍຮູ້ສຶກຈັ່ງໃດ? ມື້ເຊົ້ານີ້ກໍຕອບສະໜອງດີຢູ່ເດ້ບ່າວນົງ. ໂອ້ ຕອບສະໜອງ ຄືຮ່າງກາຍຕອບສະໜອງຕໍ່ຢາບໍ່? ເຫັນງຽບໆຢູ່ເດ້ມື້ເຊົ້ານີ້. ໂອ້ ມີ ຫຼືວ່າເຮົາ ບໍ່ໄດ້ຄິດຫຍັງຫຼາຍບໍ່? ຍັງບໍ່ໄດ້ໃຊ້ຄວາມຄິດບໍ່? ພໍສາຍໆມັນກໍເລີ່ມສັ່ນມາ. ຊ່ວງເຊົ້າໆມັນສະຫງົບເນາະ. ໂດຍ ສະຫງົບກໍເລີຍອັນນີ້. ກິນເບິ່ງ ແຕ່ວ່າກໍຄືຊິດີຂຶ້ນຢູ່ດອກ ເພາະແຕ່ເກົ່າມັນກໍກິນມັນກໍຄຸມຢູ່ນະ. ແຕ່ເກົ່າເຄີຍກິນມັນຈົນໄດ້ເຮັດວຽກໄດ້ເນາະ. ໂດຍ ນັ້ນແຫຼະພີ່ນ້ອງ ຖືວ່າເປັນຂ່າວດີເດ້ບາດ ເປັນຂ່າວດີຂອງລຸງອາດ. ໂດຍ ໄດ້ກິນຢາແລ້ວ ທາງນີ້ກໍຂອບອົກຂອບໃຈແມ່ ຄຳແສນ ຄຳແສນເນາະ ຜູ້ທີ່ ໂດຍ ຝາກທຸກຝາກຢາມາໃຫ້ກິນ. ມື້ຄືນນີ້ເພິ່ນກໍສົ່ງຂໍ້ຄວາມສຽງມາຫາຢູ່ ມື້ຄືນນີ້ກໍໄດ້. ໂດຍ ເພິ່ນກໍແນະນຳແຕ່ສິ່ງດີໆ ກໍຂອບອົກຂອບໃຈແມ່ຫຼາຍໆເດີແມ່ເດີ. ນະ ເຫັນບໍ່? ໃຫ້ແມ່ປາສະຈາກໂລກໄພໄຂ້ເຈັບ. ໂດຍ ສົມທີ່ແມ່ຊ່ອຍເຫຼືອຜູ້ດ້ອຍໂອກາດ ຜູ້ທຸກໆທີ່ຍາກ. ໂດຍ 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 ສາທຸ. ຂໍໃຫ້ແມ່ໄດ້ຮັບແຕ່ສິ່ງດີໆເຂົ້າມາໃນຊີວິດຂອງແມ່ ໃນຄອບຄົວເຮືອນຊານຂອງແມ່. ໂດຍ ສາທຸ. ດີເລີຍເດ້ຊັ້ນໄປພີ່ນ້ອງ. ນີ້ແຫຼະຈັ່ງວ່າ ຄັນໄດ້ກິນແລ້ວມັນກໍ ກຳລັງໃຈມັນກໍມີ ພໍ່ແມ່ພີ່ນ້ອງ. ໂດຍ ເພາະມັນໄດ້ມີຕົວຢາແລ້ວ ພໍໄດ້ກິນເຂົ້າໄປ ເຮົາກໍມີຄວາມຫວັງຂຶ້ນ ເພາະວ່າເຮົາເຄີຍກິນ ໂດຍ ຢາຕົວນີ້ເຄີຍກິນມາແລ້ວ ແລ້ວກໍມັນກໍ ອາການມັນກໍດີ ມັນກໍຊົງໂຕເນາະ ມັນກໍຊົງໂຕແລ້ວ. ບັດນີ້ພໍເຮົາມີຢາອີກເທື່ອທີນີ້ ເຮົາກໍມີຄວາມຫວັງຂຶ້ນຫຼາຍ ເພາະວ່າເຮົາເຄີຍເຫັນຜົນມັນຢູ່ແລ້ວນະ. ໂດຍ ຄັນວ່າຢາຕົວນີ້ບໍ່ດີ ຄືກິນໄປກໍຄືເກົ່າ ແຕ່ວ່າຕົວນີ້ມັນດີ ຫຼາຍຄົນວ່າມັນເປັນຢາອີ່ຫຍັງ ຢາດີໂລພາກິນສັນ ໄປເນາະ ແຕ່ຊື່ຢາ ຈັກຊື່ຢາຫຍັງແຫຼະ ບ່າວນົງກໍລືມຊື່ແລ້ວ. ໂນຫຍັງແຫຼະ ໂນຟານີ້ບໍ່ ມາໂດຟານີ້ບໍ່ ໜ້າຈະປະມານນີ້ແຫຼະ. ນອນຫຼັບກໍສະບາຍບໍ່? ນອນຫຼັບ ມື້ຄືນນີ້ບໍ່? ການນອນ ກໍດີຂຶ້ນແດ່ໜ້ອຍໜຶ່ງຢູ່. ແລ້ວນອນອີ່ມແບບ ນອນຄັກກວ່າປົກກະຕິ ນອນຄັກກວ່າທຸກຄືນ. ໂດຍ ນອນຫຼັບສະໜິດນະ ປົກກະຕິ. ໂດຍ ແມ່ນວ່ານອນຫຼັບແບບສະໜິດ ຕື່ນບາດດຽວຕີ 5 ເລີຍ. ນັ້ນແຫຼະ ນອນຫຼັບສະໜິດ ສ່ຳກັບກິນຢາ ສ່ຳກັບກິນຢານອນຫຼັບ. ດີ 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 ຍິນດີນຳ. ບ່າວນົງກໍໄດ້ມາຊ່ວງ ຕອນນີ້ກໍປະມານທ່ຽງແລ້ວນີ້ ເບິ່ງເງົາແດດນີ້ກໍຮູ້ແລ້ວ ທ່ຽງແລ້ວ. ບ່າວນົງກໍຄາສ້ອມບາດານໄດເນາະ. ໄດ້ແລ້ວບໍ່? ໄດ້ແລ້ວ. ໄດ້ມັນເກົ່າກໍປ່ຽນ ເອົາອາໄຫຼ່ເກົ່າໄປໃສ່ອາໄຫຼ່ໃໝ່ ປ່ຽນໄປປ່ຽນມາ. ຊິລອງເບິ່ງ ຖ້າຍັງບໍ່ໄດ້ໄດຕົວນີ້ກໍຊິໃສ່ໄດຈຸ່ມແຫຼະ ເພາະວ່າມັນອາຍຸການໃຊ້ງານມັນດົນ. ຫຼາຍຜ່ານຫຼາຍປີແລ້ວ ມັນກໍຊຸດໂຊມໄປນຳເນາະ ມາລົງເນາະ. 4-5 ປີແລ້ວ ໄດຂອງເຖົ້າພໍ່ເພິ່ນຊື້ ສະໄໝເພິ່ນເຮັດບາດານ. ໂດຍ. ກິນເຂົ້າແລ້ວບໍ່ນີ້? ກິນເຂົ້າທ່ຽງແລ້ວບໍ່? ເຂົ້າທ່ຽງຍັງບໍ່ໄດ້ກິນບໍ່? ໂອ້. ກິນແຕ່ເຂົ້າ ເຂົ້າທ່ຽງຍັງທັນກິນ ຖ້າກິນແກງໜໍ່ໄມ້ນຳເພິ່ນ. ບໍ່ໄດ້ ແມ່ບໍ່ໄດ້ນຳ ບໍ່ໃຫ້ກິນໜໍ່ໄມ້ເດ້. ບໍ່? ຈະຊິກິນຫຍັງຊັ້ນ? ກິນຫຍັງກໍກິນໄດ້ບໍ່ນ້ອງ ບໍ່ໄດ້ຍາກ. ມີແລ້ວບໍ່ແນວກິນ? ກໍຈ້ຳແຈ່ວຈ້ຳຈູໄປຊັ້ນແຫຼະ. ແດດໄປ. ແລ້ວກິນເຂົ້າໂພດ. ໂດຍ. ກິນເຂົ້າໂພດ ບ່າວນົງຊື້ມາໃຫ້ ບິກິນເບິດສາມໜ່ວຍ ກໍມັນຊິບໍ່ອີ່ມບໍ່? ເນາະ ເຂົ້າໂພດກໍເປັນອີກອາຫານຊະນິດໜຶ່ງເດ້. ໂດຍ. ອີ່ມໄປໃນໂຕ ເວລາຜູ້ບໍ່ເປັນກະເພາະກິນໄດ້ດີ ແຕ່ລະສຳລັບຜູ້ເປັນກະເພາະກໍບໍ່ປານໃດນະ ພໍ່ແມ່ພີ່ນ້ອງ. ຈັກຊິວ່າຈັ່ງໃດເລີຍເດ້ບາດ. ກໍຖືວ່າມາຖາມເພິ່ນນັ້ນແຫຼະ ແມ່ນເພິ່ນນະ. ມື້ນີ້ ໂດຍ ມາຖາມ ສຳລັບມື້ນີ້ໄຄແດ່ ມື້ໜ້າມື້ຮືກໍຊິໄດ້ມາ ສອງບ່າມື້ມາແລ້ວ ບັດເພິ່ນອາການກໍເລີ່ມດີຂຶ້ນແລ້ວເດ້ ມັນກໍຊິດີຕາມລຳດັບ ຕາມເບິ່ງ. ພໍ່ແມ່ພີ່ນ້ອງກໍໃຫ້ກຳລັງໃຈດີ ພໍ່ແມ່ພີ່ນ້ອງເພິ່ນກໍເປັນຫ່ວງລູກອາດ. ໂດຍ. ເພາະວ່າຜູ້ເພິ່ນນະ ແຕ່ວ່າຊ່ອຍຕົວເອງບໍ່ໄດ້ນະ ຕອນນັ້ນກໍວິ່ງເຕັ້ນໃຫ້ຕັ້ງແຕ່ຕົ້ນຈົນຈົບ. ກໍໃຫ້ພີ່ນ້ອງຄິດວ່າບ່າວນົງມາຖ່າຍລຸງອາດນີ້ ກໍມີ FC ວ່າ ແຊັດບອກບ່າວຕຽງທອງແດ່ເດີ ບ່າວຕຽງທອງ ບ່າວລີແດ່ ຈັກໜ້ອຍວ່າຂ້າມໜ້າຂ້າມຕາເພິ່ນເນາະ. ເຈົ້າຄິດວ່າຈັ່ງໃດ? ແຊັດບອກເພິ່ນເນາະ ດີບໍ່ ຫຼືຈັ່ງໃດ? ເພິ່ນກໍຄືຊິເຫັນຢູ່ເນາະ. ກໍແລ້ວແຕ່ບ່າວນົງ ຜູ້ຂ້າຫັ້ນແນວໃດກໍໄດ້. ກໍຖ້າວ່າຂ້າມໜ້າຂ້າມຕາ ຂໍໂທດຂໍອະໄພເດີ. ກໍຊິບໍ່ແມ່ນຂ້າມໜ້າຂ້າມຕາຕິ ບ່າວຕຽງເພິ່ນກໍບໍ່ເຄີຍຄິດ. ບ່າວຕຽງ ບ່າວລີເນາະ ຂໍໂທດຂໍອະໄພ ຢ້ານວ່າຂ້າມໜ້າຂ້າມຕາລຸ້ນອ້າຍເນາະ. ບ່າວນົງກໍບໍ່ໄດ້ຄິດແບບນັ້ນ ບ່າວນົງກໍມາຕາມ FC ຜູ້ໃຈບຸນເພິ່ນຊ່ອຍນັ້ນແຫຼະ. ຖາມວ່າເຈົ້າຂອງກໍເຄີຍມາຖ່າຍຢູ່ ໄປເທື່ອໃດມາກໍມາຫາເພິ່ນນັ້ນແຫຼະ. ໂດຍ ວ່າມີຜູ້ຊິມາຊ່ອຍຕໍ່ໆໄປ ເຮົາກໍຍິນດີ. ບ່າວຕຽງ ບ່າວລີເພິ່ນ ໂອ້ຍ ແຮງຍິນດີແລ້ວ ເພິ່ນແຮງຢາກໃຫ້ຊ່ອຍແຫຼະ. ໂດຍ. ຊ່ອຍຕາມຄວາມສາມາດ ຕາມຄວາມສາມາດບ່າວນົງແຫຼະ ຄິດໃນໃຈນະ ເພິ່ນໜ້າຈະວ່າແບບນັ້ນ. ໂດຍ. ຂໍແຕ່ວ່າມີບັນຫາແລ້ວຢ່າມາເອີ້ນຂ້ອຍກໍພໍ ເພິ່ນຊິຄິດວ່າຈັ່ງຊັ້ນແຫຼະເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ບາງຄົນກໍ ມີບັນຫາຫຍັງຕິເນາະ ບ່າວນົງເນາະ. ຈັ່ງວ່າແຫຼະ ອະນາຄົດ ຜູ້ຂ້າແຮງປາດຖະໜາຢາກໃຫ້ມັນຫຼັ່ງໄຫຼເຂົ້າມາຊ່ອຍເຫຼືອແລ້ວດຽວນີ້. ອະນາຄົດເປັນສິ່ງທີ່ແນມບໍ່ເຫັນ. ຢາກໃຫ້ສາຍບຸນ ແລ້ວກໍຢູທູບທຸກທ່ານເຂົ້າມາຫາ. ໂດຍ ແຮງດີແຫຼະ. ໂດຍ ແຮງດີແຫຼະຜູ້ຂ້າ. ໂດຍ ແຮງດີ ມີຜູ້ເຂົ້າມາຖ່າຍນຳ. ໂດຍ ເຊີນເດີທຸກທ່ານ. ການຊ່ອຍເຫຼືອມັນຈັ່ງຊິ ໃຜວ່າງໃຜບໍ່ວ່າງກໍເຊີນເດີ. ກໍຊິວ່າຊ່ອຍຫຍັງໄດ້ຢາແລ້ວ. ຊ່ອຍຫຍັງກໍຊ່ອຍແຫຼະ. ເຂົ້າມາເບິ່ງ ເຂົ້າມາເບິ່ງເອົາ ແລ້ວກໍເຊີນທຸກທ່ານເຂົ້າມາເບິ່ງ ຄືວ່ານ້ອງນີ້ແຫຼະມາເຫັນແລ້ວກໍຄິດວ່າຊ່ອຍຫຍັງໄດ້ກໍ ເນາະ ກໍເຊີນ. ຊ່ອຍປຸກເຮືອນຫຼັງໃໝ່ແບບເນາະ ຄືຊິດີເນາະ. ຊ່ອຍປຸກເຮືອນຫຼັງໃໝ່ໃຫ້ລູກຫຼານຢູ່ຜູ້ດຽວເນາະ. ຄັນເປັນໄປໄດ້ກໍດີແຫຼະບ່າວນົງ. ດີຢູ່ບໍ່ ເຈົ້າວ່າ? ດີ. ແຕ່ຄັນຢູ່ຜູ້ດຽວກໍຊ່ອຍຕົວເອງໄດ້ບໍ່? ໄດ້ຢູ່. ຕ້ອງຖາມເຈົ້າຂອງກໍໄດ້ ຖາມໃຈເຈົ້າຫັ້ນແຫຼະ. ໄດ້. 5-6 ປີຂ້າງໜ້າເດ້ຊັ້ນ. ເຮົາກໍວ່າບໍ່ໄດ້ຄືກັນແລ້ວ. ອະນາຄົດຂ້າງໜ້າມັນມອງບໍ່ເຫັນເດ້ ບ່າວນົງ. ທີ່ຜ່ານມາເຮົາໄດ້ ແຕ່ວ່າໄລຍະ 5-6 ປີຂ້າງໜ້ານີ້ ເຮົາກໍມອງບໍ່ເຫັນຄືກັນ. ອາດຈະຖືກພາດປັດມື ຫຼື ນິ້ວຂາດ ຫຼືຫຍັງໄປກໍເປັນໄປໄດ້. ໂດຍ. ມັນກໍເວົ້າບໍ່ໄດ້ຄືກັນ. ບາງເທື່ອຜູ້ຂາຍດີເດ້ຊະບັດນີ້. ຮະ ຄັນດີກໍມັນກໍສຸດຍອດໂລດແລ້ວ. ມັນກໍເປັນຈັ່ງຊັ້ນອີກຫັ້ນນະ. ອະນາຄົດຂ້າງໜ້າຜູ້ຂ້າກໍບໍ່ກ້າມອງເຫັນ ບໍ່ກ້າຟັນທົງຄືກັນວ່າເປັນຈັ່ງໃດ. ສົມມຸດວ່າຢູ່ຜູ້ດຽວພັດດີຂຶ້ນມາເນາະ. ໂດຍ. ບໍ່ແນ່ເນາະ. ຄືແມ່ເພິ່ນເວົ້າຫັ້ນແຫຼະ ເອົາທຳມະເຂົ້າມາເພິ່ງເດີລູກເດີ ເພິ່ນບອກ. ໂດຍ. ກໍຂອບອົກຂອບໃຈແມ່ເພິ່ນອີກຄັ້ງໜຶ່ງເນາະ. ເອົາທຳມະມາເພິ່ງຈິດໃຈ. ຍັງບໍ່ເວົ້າຫຍັງ ນັ່ງຢູ່ ພຸດໂທ ພຸດໂທກໍເວົ້າ ເພິ່ນວ່າ ຫາຍໃຈເຂົ້າພຸດໂທ ຫາຍໃຈອອກພຸດໂທ ກໍດີແລ້ວ ເພິ່ນວ່າ. ໂດຍ ໂດຍ. ຜູ້ຂ້າກໍຄືບ່າວນົງເຫັນນັ້ນແຫຼະ ເນາະ ພຸດໂທ ພຸດໂທຢູ່ຕະຫຼອດນັ້ນແຫຼະ. ມີຮອດທາງຈົງກົມເພິ່ນເນາະ ທາງຈົງກົມ ປະເກີບບໍ່? ປະຢູ່. ປະເກີບຄືໝໍນວດບອກຫັ້ນແຫຼະ. ໂດຍ. ມັນບໍ່ມີຫີນເພິ່ນເນາະ ເປັນພື້ນດິນ ຄັນມີຫີນກວດເນາະ ອາດຈະເທເປັນຮ່ອງຄືກັບໝ່ອງພະທຸດົງ ເຂົາເຈົ້າຍ່າງຈົງກົມພະປ່າ. ໂດຍ. ຍ່າງຢຽບຫີນບາດນີ້ ມັນຈັ່ງໄປກະຕຸ້ນປະສາດຕີນນະ ເພາະວ່າຕີນເຮົານີ້ກະສູນລວມປະສາດຢູ່ແລ້ວ. ຄິດໄປຄິດມາ ສະໄໝເປັນພະກໍແບບນັ້ນແຫຼະ. ໂດຍ. ຍ່າງຈົງກົມ. ມື້ເຊົ້ານີ້ງຽບຄັກເດ້ບ່າວນົງ. ແມ່ນບໍ່? ໂອ້ ຍ່າງຈົນຫຼັງຊື່ດຽດ ແບບຄົນບໍ່ໄດ້ເປັນຫຍັງເລີຍ. ໂອ້ ດີໃຈວ່າຊັ້ນ. ງຽບນີ້ຄືອາກາດ ຫຼືອີ່ຫຍັງງຽບ ຫຼືຮ່າງກາຍ? ຮ່າງກາຍນີ້ມັນຄືຄົນປົກກະຕິນະ. ຮ່າງກາຍເຈົ້າຄືຄົນປົກກະຕິເລີຍເຊົ້ານີ້. ໂດຍ. ຍ່າງກໍບໍ່ໄດ້ຢ້ານລົ້ມຢ້ານຫຍັງ. ມັນເປັນນຳກຳລັງໃຈບໍ່ ຫຼືມັນເປັນນຳຢາ? ກໍຫຼາຍພາກສ່ວນລວມກັນຢູ່. ໂອ້. ທັງນີ້ທັງນັ້ນກໍຂອບໃຈແມ່ເພິ່ນຫັ້ນແຫຼະ ແມ່ຄຳແສນ. ເປັນນ້ຳຢາ ທີ່ອັນນ່າ ຫຍິບຍື່ນສິ່ງດີໆເຂົ້າມາໃຫ້ຜູ້ຂ້າ. ໂດຍ. ທັງເລື່ອງຍຸງເລື່ອງຢາ ກຳລັງໃຈນີ້ເນາະ. ກຳລັງໃຈ ທັງເງິນທັງຄຳເບິດພ້ອມ. ທັງເງິນທັງຄຳ. ໂດຍ ທັງຄະຕິເຕືອນໃຈ ແລ້ວກໍຄຳສັ່ງສອນຂອງເພິ່ນ. ທັງຄຳສອນ. ໂດຍ ທັງນີ້ທັງນັ້ນກໍຂອບອົກຂອບໃຈແມ່ຄຳແສນຫຼາຍ ຂໍໃຫ້ເພິ່ນປາສະຈາກໂລກໄພໄຂ້ເຈັບ ໂດຍ ຢູ່ເຢັນເປັນສຸກ ທຳມາຄ້າຂາຍກໍຂໍໃຫ້ລ່ຳໆລວຍໆ. ນັ້ນແຫຼະຈັ່ງວ່າ ຄົນອ່ອນໄຫວ ກຳລັງໃຈສຳຄັນທີ່ສຸດນະ. ຄັນມີກຳລັງໃຈຂຶ້ນ ອີ່ຫຍັງມັນກໍຢາກເຮັດ. ອີ່ຫຼີໄດ໋ ນະພີ່ນ້ອງ. ເຈົ້າ ຈັ່ງໃດກໍໃຫ້ຊ່ວງໃຫ້ເຊົາແຫຼະ. ລືມຝາກເຖິງເອື້ອຍຈູລີນຳເນາະ. ລິຊາ. ລິຊາ ເອື້ອຍລິຊາເດີ ຍັງຄິດຮອດຄິດເຖິງຄືເກົ່າເດີເອື້ອຍເດີ. ຂໍກາບທັກທາຍສະບາຍດີເດີເອື້ອຍເດີ. ໂດຍ ບາງເທື່ອເພິ່ນເບິ່ງທຸກຄລິບຫັ້ນແຫຼະ ເພິ່ນກໍເບິ່ງທຸກຄລິບທີ່ບ່າວນົງໄດ້ມາຖ່າຍໃຫ້ເບິ່ງ ເປັນລິໂຕນສົງສານ. ນະ ໃຫ້ພີ່ນ້ອງຖ້າຕິດຕາມຕອນຕໍ່ໄປວ່າຊິເປັນຈັ່ງໃດ ລຸງອາດ ບັດເພິ່ນດີ ບັດເພິ່ນອາການໄຄແນ່ ອາການຊ່ອຍຕົວເອງໄດ້. ຖ້າເບິ່ງຕອນຕໍ່ໄປຊິເປັນຈັ່ງໃດເນາະ. ມື້ນີ້ມາຢ້ຽມມາຢາມເພິ່ນຊື່ໆ ໄປພີ່ນ້ອງ. ໂດຍ. ຫຼັງຈາກນີ້ກໍຊິໄປ ຂອບໃຈເດີບ່າວນົງເດີ ໂດຍ ຊື້ໂບດມາຝາກເດີ ໂດຍ ມາຢ້ຽມມາຢາມເດີບ່າວນົງເດີ ຂໍໃຫ້ເປັນສາຍບຸນທີ່ປະສົບຜົນສຳເລັດ ໃຫ້ໄວໆທີ່ສຸດ ໃຫ້ໄດ້ຍອດວິວ ຍອດແຊ ເຮັງໆ ປັງໆ ລ່ຳໆລວຍໆ ຈາກໂລກໄພໄຂ້ເຈັບ ເປັນຄົນດີຂອງຄົນທຸກຄົນຍາກຕໍ່ໆໄປ ສາທຸ. ສາທຸ ພີ່ນ້ອງ ຮັບເອົາຄຳອວຍພອນນຳລຸງອາດເນາະ ກະໃຫ້ມັນອັນນັ້ນແຫຼະ ພີ່ນ້ອງ ໃຫ້ສົມດັ່ງຄຳປາດຖະໜາຂອງເພິ່ນ ຄຳອວຍພອນຂອງເພິ່ນເນາະ. ບ່າວນົງກໍປາດຖະໜາແບບນັ້ນແຫຼະ ໃຫ້ຍອດວິວດີໆ ພີ່ນ້ອງ. ບ່າວນົງກໍອາໄສຍອດວິວນີ້ແຫຼະ ກຳລັງໃຈໃນການທຳງານ ແລ້ວກໍແມ່ເພິ່ນໃຫ້ກຳລັງໃຈທຸກເທື່ອທີ່ແລ່ນວຽກໃຫ້ເພິ່ນ ພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ ພີ່ນ້ອງ. ຈົບພຽງເທົ່ານີ້ກ່ອນ. ມື້ນີ້ອາກາດກະ ຄຶ້ມຟ້າຄຶ້ມຝົນແດ່ ຄຶ້ມຟ້າຄຶ້ມຝົນ ໄດ້ຍິນວ່າຝົນຊິຕົກມື້ອື່ນ ວັນພະຫັດ 23 ບໍ 23 ນີ້ຝົນຊິຕົກນະ ພາຍຸມາ 23 ຫຼື 27 ບໍ 23 27 ຫຼື 26 ນີ້ແຫຼະ ໄດ້ຍິນວ່າຈັ່ງຊັ້ນ ກະຝົນບໍ່ແຮງດອກ ຝົນໂປຍໆ ພໍໄດ້ເຂົ້າຊຸມ ພໍເຂົ້າບໍ່ຕາຍວ່າຊັ້ນນະ. ເອົ້າ ໂດຍ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ ພີ່ນ້ອງ ຂອບມຸກຂອບໃຈ ຂອບພະຄຸນທີ່ຮັບຊົມເດີ ສະບາຍດີ ມື້ງານກໍຂໍກ່າວຄຳວ່າສະບາຍດີຄືກັນເດີ ໂດຍ.